ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ຕອນນີ້ເຮົາກໍຍັງມາຢູ່ຝັ່ງໄທພຸ້ນ ນ້ອງໆ ລູກໆ ຫຼານໆ ຢາກກິນໄອສຄຣີມ. ສຳລັບອີກຄົນນັ້ນຢາກກິນຊາໄຂ່ມຸກ ແລ້ວກໍຢືນຢູ່ພຸ້ນ ພຸ້ນ ບໍ່ຍອມມາເລີຍ. ຢາກກິນຊາໄຂ່ມຸກບໍ? ບໍ່ມາເລີຍເນາະ. ອັນໜຶ່ງ 50 ບາດ. ພິມຊິກິນໄອສຄຣີມນະ ຫຼືວ່າຊິກິນຊາໄຂ່ມຸກ? ກິນຊາໄຂ່ມຸກອະ? ມີແຕ່ນາງກິນໄອສຄຣີມເນາະ. ເພິ່ນຂາຍມ່ວນແທ້ເນາະ ໝົດແລ້ວ. ໄປ ມັນໄປກິນຄາເຟເອົາ ໄປກິນຢູ່ອັນຄາເຟເນາະ. ຕອນນີ້ເຮົາອອກມາຈາກບ່ອນທີ່ເຈົ້າແມ່ກວນອິມຢູ່ ແລ້ວກໍຈະອອກໄປບ່ອນໃດ? ເບິ່ງລົດເດີລູກ. ຊິໄປບ່ອນວັດເຈັດຍອດເນາະ ໄປສະຖານທີ່ທີ່ແບບສວຍງາມ ບໍ່ເຄີຍເຫັນມາກ່ອນ. ດຽວຊິໄປຂຶ້ນເບິ່ງພາບ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ລືມກົດໄລກົດແຊໃຫ້ຄູອໍແດ່ເດີ. ຄອມເມັນເບິ່ງຢູ່ໃສ ຈັງຫວັດໃດ. ໄປເບິ່ງລົດເດີລູກ. ຢາກກິນອັນນ້ຳ ຢາກກິນນ້ຳຕັ້ງແຕ່ກີ້ພຸ້ນ ເພິ່ນວ່າຢາກກິນຊາໄຂ່ມຸກ. ດຽວຈະໃຫ້ກິນໃຫ້ສົມໃຈ. ຂຶ້ນລົດສີຊົມພູອີກບໍ່? ພຸ້ນ ເຮົາຈະຂຶ້ນອັນວັດເຈັດຍອດພຸ້ນ. ຖ້າກິນລະຕ້ອງຕໍ່ຄິວເດີ ຕໍ່ຄິວ. ມີຊານົມໄຂ່ມຸກ ໄອຕິມ ແອນເຄື່ອງດື່ມ. ດຽວອາຈານ ພິມເອົາຫຍັງ? ເອົາຊາໄຂ່ມຸກບໍ່? ສອງ ສີ່ ຫົກ ແປດ ອັນ 20 ບາດແມ່ນນະ 20 ບາດ. ທາຍລາຄາເບິ່ງ ພຸ້ນ ທາຍລາຄາ. ລາຄາ ອ້າວ ມັນມີຫຼາຍສີເດ້ເນາະ ມີຫຼາຍສີໃຫ້ເລືອກ. ພິມຈະເອົາສີຫຍັງ? ພິມເອົາສີຫຍັງ? 20 ບາດ 20 ບາດ. ລອງກິນຊາໄທ. ອັນນັ້ນໄມ່ຖື ອັນນັ້ນໄມ່ສີ. ອໍ ແມ່ນໄດ້ແລ້ວລະ ສອງ. ພວກນ້ອງຈະເອົາຊັອກໂກແລັດ ໝູເດ້ງເອົາຊັອກໂກແລັດນະ. ຊັອກໂກແລັດສອງ. ນາງເອົາຫຍັງນາງ? ຊາມະນາວ. ເອົາເລມອນທີ ເລມອນທີອັນໜຶ່ງແກ້ວ. ຊັອກໂກແລັດສອງ ຊາມະນາວໜຶ່ງ. ເອົາຊາໄທໜຶ່ງ. ມາໄທຕ້ອງລອງຊາໄທຄ່ະ ໄທມິລທີ. ເອົາເລີຍລູກ ດຽວຈ່າຍເງິນ. ເອົາຊາໄທໜຶ່ງ. ພຸ້ນ ໄດ້ກິນສົມໃຈລະ ໄດ້ກິນແລ້ວກໍຍິ້ມເດ້. ລອງເບິ່ງ ຊິມເບິ່ງ. ອັນນີ້ໜຶ່ງ ຊາໄທ ວ່າຈະເອົາຊາຂຽວ ຊາຂຽວນົມ ແຕ່ວ່າລອງຊາໄທ. ອັນນີ້ຂີ້ເຫຍື້ອແລ້ວໄປຖິ້ມຢູ່ຖັງຂີ້ເຫຍື້ອເດີ ໄປຊອກຖັງຂີ້ເຫຍື້ອ. ຖ້າບໍ່ມີຖັງຂີ້ເຫຍື້ອລະໃສ່ຢູ່ຖົງນີ້ກ່ອນ. ຖ້າບໍ່ມີ ບໍ່ຕ້ອງໃສ່ຖົງ ໃສ່ຖົງ ມັນບໍ່ມີຖັງຂີ້ເຫຍື້ອ ແລ້ວກໍໃສ່ຖົງກ່ອນກໍໄດ້. ໄປ ວັດຫ້ວຍປາກັ້ງ. ໝູເດ້ງ ເຈົ້າໜູຫ່ວງເອີຍ ບໍ່ທັນໝູ່ຈັກເທື່ອ. ເບິ່ງລົດແດ່ເດີ. ພຸ້ນ ແຊບບໍ່? ພຸ້ນ ກ່ອນຈະໄປຕ້ອງປົດເກີບກ່ອນນີ້ ເຮົາຕ້ອງອ່ານ. ຮ້ອນນະ ນີ້ ມັງກອນຜູ້ຍິງ ແມ່ນ ປົດເກີບ. ໂອ້ ອັນນີ້ມັງກອນຜູ້ຊາຍ. ເອົາ ມີມັງກອນຜູ້ຍິງ ມັງກອນຜູ້ຊາຍອີກ. ພຸ້ນ ບ້າ ງາມໆ ທຸກຄົນ ຍິ່ງໃຫຍ່ອະລັງການ. ໂອ້ໂຫ ສວຍງາມມາກ. ຄັ້ງແລກທີ່ໄດ້ມາເຫັນຄວາມສວຍສົດງົດງາມ. ຕ້ອງປົດເກີບຢູ່ນີ້ເນາະ ມັງກອນຍິງ ມັງກອນຊາຍ. ດອກບົວງາມແທ້. ອັນນີ້ຂອງຈິງ. ອຸ້ຍ ປານ້ອຍ. ພຸ້ນ ພາກັນແລ່ນໄປເບິ່ງ. ຢ່າໄປຢິກ ຂອງຈິງໃດ໋ ບໍ່ແມ່ນຂອງນັ້ນ. ມັນໜ້າຮັກເນາະ ໜ້າຮັກ ງາມ ຢາກຈັບຕິ. ມີປານ້ອຍຢູ່ໃນຫັ້ນ. ອັນໃດ? ອໍ ຢູ່ຫັ້ນກໍມີວ່າຊັ້ນ. ໂພດ ແມ່ນຫຍັງ? ຕອນກາງຄືນງາມວ່າຊັ້ນ. ອໍ ຮູບພຸ້ນ. ໄປ ໄປພຸ້ນ. ຢືນທາງນີ້ເຫັນເຈົ້າແມ່ກວນອິມຢູ່ຝັ່ງພຸ້ນ. ເຫັນເມືອງຊຽງລາຍ ຢູ່ວັດເຈັດຍອດນີ້ເຫັນພຸ້ນ ຈັງຫວັດຊຽງລາຍ. ອາຫານດ້ວຍຄ່ະ. ເຂົາໃຫ້ໃສ່ລອງເທົ້າໄໝນະ? ໃສ່ບ່ອນໃດ? ອໍ ເຂົ້າໄປໃນຕິ? ເອີ ໄວ້ນອກ ເພິ່ນບໍ່ໃຫ້ເອົາເຂົ້າ. ຖົງໃສ່ລອງເທົ້າ. ອໍ ອັນນີ້ເອົາໃສ່ນີ້ນາງ No food, no or drink. ເພິ່ນອ່ານ ບໍ່ແມ່ນເພິ່ນເອົາໃຫ້ໃສ່ອັນເນີ້ຍ. ໂອ້ ເຂົາກໍໄປຫຼາຍໆຄົນ ນະ. ໄປ ໄປ ໄປ. ປ້າ ຮູບປັ້ນ ພິມ ອີ່ຫຍັງ? ອໍ ອັນນີ້ເປັນຮູບ ເຂົາແກະສະຫຼັກເປັນໄມ້ເບິດເດ້ເນາະ. ໄປພິມ ມື້ໜຶ່ງບໍ່ທັນເຂົາ ພຸ້ນ ຂຶ້ນໄປເທິງພຸ້ນ ໄມ້ແກະສະຫຼັກ. ອັນນີ້ເປັນແບບວັດທະນະທຳຈີນ. ໂອ້ໂຫ ຊັ້ນທີເທົ່າໃດລະພິມ? ຊັ້ນທີສາມ. ຊັ້ນທີສາມ ເຈັດຍອດ. ອັນນີ້ຮອດຊັ້ນທີສາມທຸກຄົນ. ເຂົາແກະສະຫຼັກໄມ້ ສວຍອະລັງການ. ມາ ຮະ ຊັ້ນທີຫ້າ ຫ້າຊັ້ນວ່າຊັ້ນ. ສວຍງາມ ຍອມເລີຍ ຄວາມອະລັງການ ສວຍມາກ. ປາດ ທຸກຄົນເບິ່ງແມ ຄົນໄທເຂົາເຮັດສວຍສົດງົດງາມ ເຂົາແກະສະຫຼັກເປັນໄມ້ ຈະມີທຸກຊັ້ນເລີຍ. ອັນນີ້ຊັ້ນທີຫ້າ ພຸ້ນ ມາເບິ່ງນຳກັນ. ໂອ້ໂຫ ພຸ້ນ ເຫັນເມືອງ ເຫັນຈັງຫວັດຊຽງລາຍ. ອັນນີ້ກໍວ່າຈັງຫວັດຊຽງລາຍ ເຫັນບ້ານເຮືອນສວຍງາມ. ອໍ ຮູບປັ້ນ ເຂົາແກະສະຫຼັກ. ອັນນີ້ຊັ້ນທີເຈັດແລ້ວ. ວ້າວ ຊັ້ນທີເຈັດແລ້ວເດີທຸກຄົນ. ມີພະພຸດທະຮູບ. ງານແກະສະຫຼັກບໍ່ທຸກຄົນ ເບິ່ງແມ. ໂອ້ໂຫ ສວຍງາມ. ຂຶ້ນຊັ້ນທີແປດແລ້ວທຸກຄົນ. ໂອ້ ຕາລາຍເລີຍ. ລູກໆໜີປະໝົດເລີຍ. ສາທຸ. ວິວ ໃຫ້ທຸກຄົນເບິ່ງວິວ ເບິ່ງຄວາມສວຍສົດງົດງາມຢູ່ປະເທດໄທ ປະເທດໄທເດີທຸກຄົນນີ້. ໂອ້ໂຫ ຄວາມສວຍງາມ ຍິ່ງໃຫຍ່ອະລັງການ ສຸດຍອດເລີຍ. ນີ້ຄືປະເທດໄທເດີທຸກຄົນ. ເບິ່ງຄວາມສວຍສົດງົດງາມຢູ່ຈັງຫວັດຊຽງລາຍເດີທຸກຄົນ. ໂອ້ ມືດ. ພຸ້ນ ພໍໄດ້ຂຶ້ນມາເຈີເລີຍ ໃຫ້ໄດ້ຮູ້ ຫຼີກທາງ ຫຼີກທາງເຂົ້າແດ່ພຸ້ນ. ຊັ້ນທີເກົ້າ ວັດເຈັດຍອດ. ອັນນີ້ເຂົາເອີ້ນວ່າວັດເຈັດຍອດເນາະ ວັດເຈັດຍອດ ແລ້ວມີເກົ້າຍອດດ້ວຍນີ້. ໂອ້ໂຫ ນີ້ປະເທດໄທເດີທຸກຄົນ ສວຍງາມມາກເລີຍອະ. ວັດເຈັດຍອດ ແຕ່ມີເກົ້າຊັ້ນທຸກຄົນ. ພຸ້ນ ຊັ້ນທີເກົ້າ. ໂອ້ໂຫ ຜູ້ໃດຍັງບໍ່ເຄີຍໄດ້ມາລະ ລອງມາເດີ ມາສຳຜັດຕົວຈິງ ຕົວຈິງຍິ່ງງາມກວ່າໃນກ້ອງອີກ. ສຸດຍອດ ແຕ່ໜ້າເສຍດາຍເຮົາບໍ່ໄດ້ຂຶ້ນໄປບົນນັ້ນ ເຂົາຂຶ້ນລິບເນາະ ຢູ່ອົງເຈົ້າແມ່ກວນອິມ ເຂົາໃຫ້ຂຶ້ນໄປໄດ້ເນາະ ພຸ້ນ ແລ້ວກໍໄປຢືນຢູ່ບົນຫົວເຈົ້າແມ່ກວນອິມ ແລ້ວກໍສ່ອງລົງເບິ່ງ. ອັນນີ້ຄູອໍກໍບໍ່ຮູ້ເນາະ ໄດ້ຍິນອ້າຍເພິ່ນວ່າຂຶ້ນໄປບ່ອນຫັ້ນໄດ້ ແລ້ວກະເບິ່ງລົງມາແບບນີ້. ໂອ້ໂຫ ອັນນີ້ຊັ້ນທີເກົ້າ ພຸດໂທ ທຳໂມ ສັງໂຄ. ພຸ້ນ ຝຣັ່ງ ອັນສອງຄົນພຸ້ນຍັງບໍ່ແລ້ວກັບການຖ່າຍຮູບ. ຊິຫໍນັ້ນກະງາມກໍ. ຢາກທຳຕິ? ບໍ່ເອົາເງິນມາຈັກກີບແມ່ນນະ? ບໍ່ເອົາເງິນມາຈັກບາດເລີຍແມ່ນ? ພິມເອົາ ຊິໃຊ້ຕິ? ບໍ່ເອົາເງິນມາຕິ? ບໍ່ມີຈັກກີບ. ເພິ່ນເອົາເງິນບາດໃສ່. ຢ່າຟ້າວ ໃຫ້ແມ່ຫາຍໃຈກ່ອນໄດ້ໄໝ? ຮ້ອນ. ດຽວ ເວລາເຮົາໄປທຳບຸນຫັ້ນນະ ຂໍພອນ ຂໍພອນ ເຮົາຕ້ອງເອົາເງິນເຮົາເອງ. ເຮົາຕ້ອງເອົາເງິນເຮົາເອງ. ເຮົາເຮັດບຸນ ເຮົາເຮັດບຸນແລ້ວເຮົາຕ້ອງເອົາເງິນເຮົາເອງ. ມື້ກີ້ກໍເອົາເງິນອາຈານນັ້ນນະ. ອາຈານໄດ້ບຸນ ໄດ້ບຸນ ໄດ້ບຸນ. ຮະ? ຢູ່ໃສ? ຮະ? ຢູ່ທົ່ງ? ຢູ່ໃສ? ທົ່ງໃສ? ອໍ ຮີບເກັບພາບ. ສວຍມາກ. ນີ້ຄືປະເທດໄທ ເມືອງໄທເດີທຸກຄົນ ບໍ່ແມ່ນຢູໂຣບ ແລ້ວກໍບໍ່ແມ່ນອາເມລິກາເດີ. ນີ້ຄືປະເທດໄທ ເມືອງໄທເດີ. ເຫັນບໍ່ ຄວາມຈະເລີນ ສວຍງາມ ທຳມະຊາດ ສວຍສົດງົດງາມ ວັດວາອາຮາມ ວັດທະນະທຳຫຼາກຫຼາຍ. ຄົນຕ່າງປະເທດ ຕ່າງທະວີບມາທ່ຽວຊົມ ຕ່າງແດນຕ່າງຖິ່ນ ຕ່າງບ້ານຕ່າງເມືອງມາທ່ຽວຊົມເຕັມເລີຍ. ດຽວຈະທຳບຸນທີ່ນີ້ກ່ອນ. ພຸ້ນ ຢາກຖ່າຍຮູບ ຢາກຖ່າຍຮູບຕິ. ກາບກ່ອນຄ່ະ ກາບກ່ອນ 3 ບາດ. ໃສ່ກັນກໍໄດ້. ກາບເດີລູກ ຂໍພອນ. ປິດກ່ອນກໍໄດ້ ມັນຫຼາຍໂພດ. ປິດແຫຼະ. ຖ່າຍຮູບຕິ. ງາມບໍ່? ມາ ອາຈານຖ່າຍໃຫ້ເນາະທຸກຄົນ. ອັນນີ້ເບິ່ງຮອບໆເມືອງຊຽງຮາຍ ເມື່ອກີ້ກໍໃຫ້ເບິ່ງແລ້ວເທື່ອໜຶ່ງເນາະ. ເປັນແນວໃດ ງາມບໍ່? ຄອມເມັນບອກຂໍໄດ້ເດີ. ລົມເຢັນໆ. ອັນນີ້ຊັ້ນທີ 9 ຮູ້ສຶກແນວໃດ ໄດ້ມາເຫັນແລ້ວ ຊັ້ນທີ 9? ເມື່ອຍ ແລ້ວກໍທັງມ່ວນ. ງາມບໍ່? ງາມ ງາມຫຼາຍ ງາມຫຼາຍ. ສົມກັບຂຶ້ນມາ ເນາະ ເຮົາຄຸ້ມຄ່າກັບການທີ່ມາຮອດ. ຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ ພິມວ່າເນາະ. ເຮົາຕ້ອງຈົບຄລິບນີ້ໄວ້ສ່ຳນີ້ກ່ອນ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເນາະ ຄອມເມັນເບິ່ງຢູ່ໃສ ຈັງຫວັດໃດ ຄອມເມັນບອກ. ເຮົາຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍບາຍ.